ສະບາຍດີປີໃໝ່ພີ່ນ້ອງ, ປີນີ້ກໍບໍ່ໄດ້ໄປໃສ ເຝົ້າບ້ານ ດູແລເທກແຄສວນ ເບິ່ງສວນເຮົາເນາະ. ໃນວັນທີ 1 ຂອງປີ 2026 ກໍຈະເປັນປະມານນີ້ເລີຍ. 2026 ສວນກໍຮົກໆ. ໃນສວນເຮົາກໍຈະເຕັມແຕ່ພືດຜັກຜົນລະໄມ້ຕ່າງໆ ທີ່ເຮົາປູກໄວ້ກິນ. ມື້ນີ້ເຮົາຈະພາທົວເດີ້. ສວນນີ້ມັນຈະມີທັງຜັກປັງ, ຜັກແຄ່ວ, ໝາກເລັ່ນ ແລະກະປູກສະຫຼັດສະຫຼັບກັນໄປ. ດ້ານທາງຫຼັງລຽບຮົ້ວມັນກໍຈະມີນ້ອງໜູນ້ອຍກະຕ່າຍຂອງເຮົາ, ນ້ອງນີນີ ກັບຊຸມບັດເຕີຟລາຍຢູ່ຂ້າງໆ. ແລ້ວກໍຈະມີຕົ້ນໝາກກ້ວຍຊຸມໃຫຍ່, ກ້ວຍນີ້ທີ່ທັງດົກທັງໜ່ວຍໃຫຍ່ ແລະ ນ້ອງໄກ່ສີ່ໂຕ. ນ້ອງໄກ່ສີ່ໂຕກໍຈະເປັນພະນັກງານດູແລໃຫ້ປຸຍໃຫ້ກັບຕົ້ນກ້ວຍຂອງເຮົາ, ເຮັດໃຫ້ກ້ວຍເຮົາເຄືອໃຫຍ່, ໝາກໃຫຍ່, ໝາກຕຶງ. ດຽວນີ້ຫັ້ນຍັງຢູ່ໃນຕົ້ນຫັ້ນຫ້າເຄືອ, ຍັງບໍ່ທັນໄດ້ຕັດເນາະ. ລຽບກັບອອກມາດ້ານນີ້ແຫຼະ, ສ່ວນນັ້ນກໍຈະເປັນທີ່ເຮົາເຮັດ, ນັ້ນກໍຈະເປັນຫ້ອງຄົວ, ກຽມວ່າຈະເປັນຫ້ອງຄົວນອກ, ດ້ານນອກເນາະ, ເພາະວ່າບ້ານເຮົາຄືຮູ້ມັນຫຼັງນ້ອຍ, ຄ່ອນຂ້າງຄັບແຄບ. ດຽວເຮົາກໍເຮັດຫ້ອງຄົວຢູ່ນີ້, ສ່ວນດ້ານໜ້າ, ສ່ວນໂຕນີ້ຈະເປັນດອກໄມ້ທີ່ປູກໄວ້ເອງ, ປູກດອກພິທູເນຍ. ແຖວນີ້ຈະເປັນຫົວຫອມຍີ່ປຸ່ນ, ຫອມໃຫຍ່ ແລ້ວກໍຜັກກາດກວາງຕຸ້ງ ແລ້ວກໍກະຫຼ່ຳປີ, ໝາກເລັ່ນຫວານ, ປູກສະຫຼັບກັນກັບກຸຫຼາບ. ສວນນີ້ກໍຖືວ່າຮົກ, ບໍ່ມີຈະບ່ອນທີ່ໂລ່ງແລ້ວ, ມີແຕ່ພືດຜັກ. ໂຊນນີ້ກໍຈະເປັນສາລີຂອງລູກຊາຍ. ມີໝາກແຕງ ແລ້ວກໍມັນຫວານນຳ, ມັນຫວານປູກໃສ່ກະຕ່າ. ທີ່ເປັນໄຮໄລຂອງສວນເຮົານະຕອນນີ້ກໍຄືໝາກແບລັກເບີຣີ, ແບລັກເບີຣີທີ່ບໍ່ຄ່ອຍມີປູກຢູ່ປະເທດລາວເນາະພີ່ນ້ອງ. ແຕ່ວ່າຢູ່ບ້ານເຮົາປູກໄດ້ເດີ້, ໝາກດົກແຮງ, ເຫັນບໍ່? ໝາກເຕັມເລີຍ. ເວລານ້ອງສຸກ ນ້ອງກໍຈະເປັນສີດຳໆ, ລົດຊາດຫວານສົ້ມ. ສ່ວນມຸມສະສວນມາເບິ່ງກຸຫຼາບເຮົານີ້, ຊ່ວງນີ້ກຸຫຼາບເຮົາຈະບານໄດ້ບາງສາຍພັນ, ບາງສາຍພັນກະຕຸເພຍລົງເນາະ, ບໍ່ໄດ້ຮອດເວລາບານ ຈະຕັດຖິ້ມເບິດລະ. ນ້ອງຈະຍັງມີແຕ່ສີເຫຼືອງ, ບານຊ່ວງນີ້ກັບແດງ. ຕົກຫຼຸມຮັກນ້ອງກຸຫຼາບນີ້ຄັ້ງທີຮ້ອຍທີພັນລະ. ຕື່ນເຊົ້າມາແຕ່ລະມື້ຕ້ອງໄດ້ອອກມາສ່ອງນ້ອງ. ນ້ອງຈະໃຫ້ກິ່ນຫອມຟຸ້ງຢູ່ແຖວນີ້ນະ. ບາງສາຍພັນຈະຫອມປານນ້ຳຫອມເລີຍ. ຄວາມສຸກເລັກນ້ອຍ. ທຸກຄົນລອງປູກເບິ່ງ, ດອກໄມ້ ຜັກໝີ່ ສີຊອມ ອີ່ຫຍັງຕ່າງໆນະ, ຢູ່ໃກ້ບ້ານ ໜ້າບ້ານນະ, ຈະເຮັດໃຫ້ເຮົາແບບຟີລໃຈ ແບບຮູ້ສຶກມີຄວາມສຸກອົບອຸ່ນຈັ່ງໃດ ບອກບໍ່ຖືກ. ບໍ່ເຊື່ອລະລອງເບິ່ງ.